ມື້ນີ້ກໍຖືໄດ້ວ່າເປັນມື້ສຸດທ້າຍໃນວັນທີ 20 ກໍເຫັນໄດ້ເຖິງວ່າມີຫຼາຍໆຄົນໄດ້ມາເຂົ້າຮ່ວມໃນການຊື້ສິນຄ້າ. ຖືໄດ້ວ່າເປັນອີກໜຶ່ງງານທີ່ໄດ້ສົ່ງເສີມ ໂດຍສະເພາະກໍແມ່ນນັກທຸລະກິດ ຫຼືວ່າຜູ້ປະກອບການຕ່າງໆ ໂດຍສະເພາະແມ່ນສິນຄ້າທາງຫວຽດນາມ ແລະກໍທາງປະເທດລາວ ທີ່ໄດ້ມາຮ່ວມກັນ. ພ້ອມດຽວກັນກໍເປັນການສົ່ງເສີມສາຍພົວພັນມິດຕະພາບທາງດ້ານການຄ້າລະຫວ່າງຄູ່ຄ້າລາວ-ຫວຽດນາມນຳກັນອີກ, ທ່ານຜູ້ຊົມ. ທ່ານນາງ ບຸນເຫຼືອ ພົມມະທັດ ຜູ້ອຳນວຍການໂຮງຮຽນຟ້າສີຄຳ ກ່າວວ່າ ການສຶກສາແມ່ນຮາກຖານຂອງການພັດທະນາຄົນ ແລະ ຄົນແມ່ນກຳລັງສຳຄັນໃນການພັດທະນາປະເທດ. ໃນຖານະເປັນຜູ້ອຳນວຍການໂຮງຮຽນຟ້າສີຄຳ ຈະສືບຕໍ່ນຳພາຄະນະຄູອາຈານພັດທະນາຄຸນນະພາບການຮຽນການສອນ, ຍົກສູງຄຸນນະທຳ, ຈັນຍາບັນວິຊາຊີບ ແລະ ນຳເອົາວິທີການສອນທີ່ທັນສະໄໝມາປັບໃຊ້ ເພື່ອໃຫ້ນັກຮຽນໄດ້ຮັບການພັດທະນາຢ່າງຮອບດ້ານ ທາງດ້ານຄວາມຮູ້ຄວາມສາມາດ, ລະບຽບວິໄນ ແລະ ຄຸນນະທຳ. ພ້ອມກັນນັ້ນ, ໂຮງຮຽນຟ້າສີຄຳຍັງໄດ້ໃຫ້ຄວາມສຳຄັນຕໍ່ການພັດທະນາບຸກຄະລາກອນຄູ ຜູ້ສອນ ດ້ວຍການສົ່ງເສີມໃຫ້ເຂົ້າຮັບການຝຶກອົບຮົມ, ສຶກສາຄົ້ນຄວ້າ ແລະ ແລກປ່ຽນປະສົບການ ເພື່ອຍົກສູງສະມັດຖະນະຂອງຄູ ໃຫ້ສາມາດຖ່າຍທອດຄວາມຮູ້ຢ່າງມີປະສິດທິຜົນ ແລະ ສ້າງນັກຮຽນທີ່ມີຄຸນນະພາບ ພ້ອມຮັບໃຊ້ສັງຄົມໃນອະນາຄົດ. ທ່ານຍັງເນັ້ນວ່າ ແມ່ຍິງລາວໃນຍຸກໃໝ່ບໍ່ພຽງແຕ່ມີບົດບາດໃນຄອບຄົວເທົ່ານັ້ນ, ແຕ່ຍັງເປັນກຳລັງສຳຄັນໃນການພັດທະນາວິຊາການ, ການສຶກສາ ແລະ ສ້າງບຸກຄະລາກອນທີ່ມີຄຸນນະພາບ ເພື່ອສືບຕໍ່ຮັບໃຊ້ຊາດ. ດັ່ງນັ້ນ, ຄູແມ່ຍິງຈຶ່ງຕ້ອງເປັນແບບຢ່າງທາງດ້ານຄວາມປະພຶດ, ຄຸນນະທຳ ແລະ ອຸທິດຕົນຕໍ່ວິຊາຊີບ. ເອື້ອຍນ້ອງແມ່ຍິງລາວບໍ່ພຽງແຕ່ເປັນຜູ້ທີ່ມີຄວາມອ່ອນໂຍນ, ນຸ້ມນວນ, ອ່ອນຫວານເທົ່ານັ້ນ, ແຕ່ຍັງເປັນກຳລັງແຮງເພື່ອຂັບເຄື່ອນວຽກງານອັນຍິ່ງໃຫຍ່ໃນທຸກຍຸກທຸກສະໄໝ, ບໍ່ວ່າຈະເປັນອະດີດ ແລະ ກໍຄືປັດຈຸບັນ. ຂ້າພະເຈົ້າຮູ້ສຶກພາກພູມໃຈ ແລະ ຈົດຈຳບຸນຄຸນໃນຄວາມອົດທົນ, ຄວາມຮູ້, ຄວາມສາມາດ ແລະ ຄວາມຮັກອັນບໍລິສຸດ ທີ່ເອື້ອຍນ້ອງແມ່ຍິງລາວທຸກທ່ານໄດ້ມອບໃຫ້ແກ່ສັງຄົມ. ພວກທ່ານຄືສັນຍະລັກຂອງຄວາມເຂັ້ມແຂງ ທີ່ຄຽງບ່າຄຽງໄຫຼ່ກັບເພດຊາຍຢ່າງສະຫງ່າງາມ. ເນື່ອງໃນໂອກາດສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ 20 ກໍລະກົດ 1955 ຫາ 20 ກໍລະກົດ 2026 ທ່ານນາງ ບຸນເຫຼືອ ພົມມະທັດ ກໍໄດ້ອວຍພອນໃຫ້ແມ່ຍິງລາວທຸກຄົນຈົ່ງມີສຸຂະພາບແຂງແຮງ, ປະສົບຜົນສຳເລັດໃນໜ້າທີ່ວຽກງານ ແລະ ສືບຕໍ່ຮ່ວມກັນປົກປັກຮັກສາ, ສືບສານມູນເຊື້ອອັນດີງາມຂອງແມ່ຍິງລາວ, ພ້ອມທັງອຸທິດກຳລັງສະຕິປັນຍາ ເພື່ອພັດທະນາການສຶກສາ ແລະ ສ້າງບຸກຄະລາກອນທີ່ມີຄຸນນະພາບ ເປັນກຳລັງອັນສຳຄັນໃນການພັດທະນາປະເທດຊາດຕໍ່ໄປ. ພິທີຈັດຂຶ້ນໃນວັນທີ 16 ກໍລະກົດ 2026 ທີ່ສູນກິລາທິບພະຈັນ ໂດຍການເຂົ້າຮ່ວມຂອງທ່ານ ພູວອນ ພົງລາດແກ້ວ ຮອງເລຂາຄະນະພັກເມືອງ, ຫົວໜ້າຄະນະຈັດຕັ້ງເມືອງນາຊາຍທອງ, ທ່ານ ບຸນຊູ ພະວິເສດ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງນາຊາຍທອງ, ມີຫົວໜ້າຫ້ອງການສະຫະພັນແມ່ຍິງຮາກຖານ, ໂຮງຮຽນ, ບ້ານທົ່ວເມືອງນາຊາຍທອງເຂົ້າຮ່ວມ. ທ່ານນາງ ຕຽງທອງ ສຸລິວົງ ປະທານສະຫະພັນແມ່ຍິງເມືອງນາຊາຍທອງໄດ້ກ່າວວ່າ, ການຈັດງານພົບປະສະເຫຼີມສະຫຼອງວັນສ້າງຕັ້ງອົງການຈັດຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ ຂອງສະຫະພັນແມ່ຍິງທົ່ວເມືອງນາຊາຍທອງຄັ້ງທີ 1 ປະຈຳປີ 2026 ໃນຄັ້ງນີ້ ຖືວ່າເປັນຄັ້ງທຳອິດຂອງພວກເຮົາ, ເຊິ່ງຈຸດປະສົງເພື່ອເປັນການປູກຈິດສຳນຶກໃຫ້ສະມາຊິກສະຫະພັນແມ່ຍິງລາວ ແລະ ແມ່ຍິງລາວບັນດາເຜົ່າ ໄດ້ລະລຶກເຖິງມູນເຊື້ອປະຫວັດສາດ ເປັນຕົ້ນວັນສ້າງຕັ້ງອົງການຈັດຕັ້ງສະຫະພັນແມ່ຍິງລາວວັນທີ 20 ກໍລະກົດນີ້ ແລະ ຮີດຄອງປະເພນີອັນດີງາມຂອງແມ່ຍິງລາວ ຕິດພັນກັບວັດທະນະທຳລາວ ເພື່ອເປັນການເຕົ້າໂຮມຮັດແໜ້ນຄວາມສາມັກຄີ, ເປັນການເປີດໂອກາດໃຫ້ຄະນະສະມາຊິກສະຫະພັນແມ່ຍິງລາວຢູ່ທຸກຂົງເຂດວຽກງານ ທັງພາກລັດ ແລະ ເອກະຊົນພາຍໃນເມືອງນາຊາຍທອງ ໄດ້ພົບປະຮູ້ຈັກຮັກແພງກັນ ແລະ ໄດ້ມີໂອກາດແລກປ່ຽນບົດຮຽນເຊິ່ງກັນແລະກັນ ລະຫວ່າງສະຫະພັນແມ່ຍິງຮາກຖານ, ຫ້ອງການ, ໂຮງຮຽນ, ບໍລິສັດ ແລະ ບ້ານ ເປັນຕົ້ນ, ແລກປ່ຽນບົດຮຽນການບໍລິຫານອົງກອນ, ບໍລິຫານທຸລະກິດ, ຄ້າຂາຍ, ຈັກສານ, ຕ່ຳຫູກ, ທໍໄໝ ທີ່ເປັນສີໄມ້ລາຍມືຂອງແມ່ຍິງລາວ, ການປູກຝັງລ້ຽງສັດ ແລະ ວິທີສ້າງເສດຖະກິດຄອບຄົວຂອງກັນແລະກັນ. ພ ພ້ອມກັນນັ້ນ, ເພື່ອເປັນການສ້າງເງື່ອນໄຂ ແລະ ກາລະໂອກາດໃຫ້ແກ່ສະມາຊິກສະຫະພັນແມ່ຍິງທີ່ມີຄວາມຮູ້ຄວາມສາມາດ, ມີພອນສະຫວັນຂອງຕົນໄດ້ກ້າສະແດງອອກໃນເວທີທີ່ເປັນລັກສະນະສ້າງສັນ. ໃນການຈັດງານພົບປະສະເຫຼີມສະຫຼອງວັນສ້າງຕັ້ງອົງການຈັດຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ ຂອງສະຫະພັນແມ່ຍິງເມືອງນາຊາຍທອງຄັ້ງທີ 1 ປີ 2026 ນີ້ເນາະ, ຖືວ່າກະເປັນປີທຳອິດທີ່ພວກເຮົາໄດ້ລິເລີ່ມໃນການຈັດງານພົບປະດັ່ງກ່າວນີ້ເນາະ. ຈຸດປະສົງກະແມ່ນເພື່ອຢາກເຕົ້າໂຮມຄວາມສາມັກຄີເອື້ອຍນ້ອງແມ່ຍິງຂອງພວກເຮົາຫັ້ນ ຢູ່ແຕ່ລະຂົງເຂດຮາກຖານເນາະ, ຊຶ່ງຮາກຖານຫ້ອງການອ້ອມຂ້າງເມືອງເຮົາ, ຮາກຖານໂຮງຮຽນ, ຮາກຖານບ້ານເນາະ ແລະກະບໍລິສັດລັດວິສາຫະກິດຢູ່ພາຍໃນເມືອງຂອງພວກເຮົາ ເພື່ອຮັດແໜ້ນຄວາມສາມັກຄີເນາະ ລະຫວ່າງບັນດາການຈັດຕັ້ງແຕ່ລະຮາກຖານທັງພາກລັດ ແລະ ເອກະຊົນນີ້. ແລະ ຢູ່ໃນງານດັ່ງກ່າວນີ້ ພວກເຮົາກໍໄດ້ຈັດກິດຈະກຳແຂ່ງຂັນຊິງລາງວັນເນາະ ມິດຕະພາບຫັ້ນແຫຼະ ວ່າຊີ້ຊະເນາະ, ມີແປດກິດຈະກຳ ເນື່ອງໃນໂອກາດວັນສ້າງຕັ້ງອົງການຈັດຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ ແຕ່ວັນທີ 20 ກໍລະກົດ ປີ 1955 ເຖິງວັນທີ 20 ກໍລະກົດ ປີ 2026 ນີ້ເນາະ, ຖືວ່າຂ້າພະເຈົ້າຂໍອວຍພອນໄຊມາຍັງຜູ້ນຳພັກລັດ ທັງສູນກາງສະຫະພັນແມ່ຍິງລາວ, ສະຫະພັນແມ່ຍິງນະຄອນຫຼວງ, ສະມາຊິກສະຫະພັນແມ່ຍິງທົ່ວປະເທດເນາະ, ເວົ້າລວມ ເວົ້າສະເພາະກໍແມ່ນສະມາຊິກສະຫະພັນແມ່ຍິງ ເອື້ອຍນ້ອງແມ່ຍິງທົ່ວເມືອງນາຊາຍທອງຂອງພວກເຮົາເນາະ, ຈົ່ງມີສຸຂະພາບເຂັ້ມແຂງ, ມີຄວາມຜາສຸກ, ພ້ອມກັນພັດທະນາອົງການຈັດຕັ້ງສະຫະພັນແມ່ຍິງຂອງພວກເຮົາໃຫ້ເຕີບໃຫຍ່ຂະຫຍາຍຕົວຂຶ້ນເທື່ອລະກ້າວ. ນອກຈາກນັ້ນ, ໃນພິທີຍັງໄດ້ມອບໃບຍ້ອງຍໍໃຫ້ແກ່ຜູ້ທີ່ໃຫ້ການສະໜັບສະໜູນການຈັດງານໃນຄັ້ງນີ້ອີກດ້ວຍ. ຕາງໜ້າມອບໂດຍທ່ານ ບຸນຊູ ພະວິເສດ ປະທານຄະນະກຳມະການປົກຄອງເມືອງນາຊາຍທອງ. ໃນວັນທີ 17 ກໍລະກົດ 2026 ເມືອງນາຊາຍທອງ ໄດ້ຈັດພິທີປະກາດສ້າງຕັ້ງຕາແສງອີໄລຢ່າງເປັນທາງການ, ຊຶ່ງຖືເປັນບາດກ້າວສຳຄັນໃນການຍົກລະດັບການບໍລິການປະຊາຊົນໃຫ້ທັນສະໄໝ, ສະດວກ ແລະ ວ່ອງໄວຂຶ້ນ. ໃຫ້ກຽດເຂົ້າຮ່ວມໂດຍທ່ານ ທະວີໄຊ ໝໍຊົມພູ ຮອງເລຂາຄະນະພັກນະຄອນຫຼວງວຽງຈັນ, ທ່ານ ບຸນເພັງ ສີນະວົງພອນ ກຳມະການປະຈຳພັກ, ປະທານຄະນະກວດກາພັກ ອົງການກວດກາລັດນະຄອນຫຼວງວຽງຈັນ, ຜູ້ຊີ້ນຳວຽກງານຮອບດ້ານເມືອງນາຊາຍທອງ, ພ້ອມດ້ວຍຄະນະຮັບຜິດຊອບສ້າງຕັ້ງຕາແສງ ແລະ ການຈັດຕັ້ງທຸກຂັ້ນເຂົ້າຮ່ວມ. ໃນພິທີ, ທ່ານ ສຸລິວັນ ພົມມະຫາໄຊ ເລຂາຄະນະບໍລິຫານງານພັກເມືອງນາຊາຍທອງ ໄດ້ຂຶ້ນລາຍງານການສ້າງຕັ້ງຕາແສງອີໄລ ໂດຍຫຍໍ້ໃຫ້ຮູ້ວ່າ ຕາແສງອີໄລມີສຳນັກງານຕັ້ງຢູ່ບ້ານແຈ້ງສະຫວ່າງ, ເຊິ່ງເປັນຈຸດໃຈກາງຂອງເມືອງນາຊາຍທອງ. ພື້ນທີ່ຕາແສງມີຄວາມໄດ້ປຽບດ້ານເສດຖະກິດ, ເນື່ອງຈາກຕັ້ງຢູ່ລຽບຕາມເສັ້ນທາງຫຼວງແຫ່ງຊາດເລກທີ 13 ເໜືອ, ເອື້ອອຳນວຍໃຫ້ແກ່ການຄົມມະນາຄົມ, ການຄ້າ, ການບໍລິການ, ການທ່ອງທ່ຽວ ແລະ ການພັດທະນາການກະສິກຳ. ຕາແສງອີໄລກວມເອົາເນື້ອທີ່ທັງໝົດ 17,000 ກວ່າເຮັກຕາ, ປະກອບມີ 18 ບ້ານທີ່ມາຈາກກຸ່ມບ້ານນ້ຳກ້ຽງ ແລະ ກຸ່ມບ້ານອີໄລ, ມີພົນລະເມືອງ 25,000 ກວ່າຄົນ. ເພື່ອຮັບປະກັນປະສິດທິພາບໃນການເຮັດວຽກ, ຕາແສງອີໄລໄດ້ມີການກະກຽມຮອບດ້ານຄື ໄດ້ຕິດຕັ້ງລະບົບອິນເຕີເນັດວາຍຟາຍຄວາມໄວສູງ ແລະ ນຳໃຊ້ລະບົບການບໍລິການປະຕູດຽວ, ພ້ອມທັງລະບົບຄຸ້ມຄອງການເງິນຜ່ານເອເລັກໂຕຣນິກ ເພື່ອຄວາມໂປ່ງໃສ ແລະ ວ່ອງໄວ, ປະກອບມີຫ້າໜ່ວຍງານຫຼັກຄື ໜ່ວຍງານບໍລິຫານປົກຄອງ, ພັກ, ອົງການຈັດຕັ້ງມະຫາຊົນ, ເສດຖະກິດການເງິນ, ວັດທະນະທຳສັງຄົມ ແລະ ປ້ອງກັນຊາດ, ປ້ອງກັນຄວາມສະຫງົບ, ມີການແຕ່ງຕັ້ງຄະນະກຳມະການປົກຄອງ ແລະ ອົງການຄະນະພັກຕາແສງ ທີ່ຜ່ານການຝຶກອົບຮົມວຽກງານການບໍລິການ ແລະ ລະບົບເຕັກນິກທີ່ກ່ຽວຂ້ອງ. ການສ້າງຕັ້ງຕາແສງຄັ້ງນີ້ແມ່ນປະຕິບັດຕາມຂໍ້ຕົກລົງຂອງນາຍົກລັດຖະມົນຕີ ແລະ ແຜນຍຸດທະສາດຂອງຂັ້ນເທິງ ເພື່ອເຮັດໃຫ້ການບໍລິຫານລັດຂັ້ນຮາກຖານມີຄວາມເຂັ້ມແຂງ, ໃກ້ຊິດປະຊາຊົນ ແລະ ສາມາດຕອບສະໜອງຄວາມຕ້ອງການໃນການພັດທະນາເສດຖະກິດສັງຄົມ ໄລຍະ 2026 ຫາ 2030 ຢ່າງມີປະສິດທິຜົນ. ໃນພິທີໄດ້ມອບຂໍ້ຕົກລົງແຕ່ງຕັ້ງຄະນະກຳມະການປົກຄອງຕາແສງອີໄລ, ພ້ອມທັງເປີດປ້າຍຕາແສງ ແລະ ຫຼັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນອີກດ້ວຍ. ບັນດານັກຂ່າວສື່ມວນຊົນຈາກຫຼາຍສຳນັກຕ່າງກໍສະແດງຄວາມພາກພູມໃຈ ທີ່ໄດ້ເຂົ້າຮ່ວມກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ທີ່ຈັດຂຶ້ນໃນລະຫວ່າງວັນທີ 14 ຫາ 15 ກໍລະກົດ 2026. ຖືໄດ້ວ່າເປັນກອງປະຊຸມຄັ້ງປະຫວັດສາດ ກໍຄືຄັ້ງທຳອິດ ນັບແຕ່ມີການກຳເນີດເກີດຂຶ້ນຂອງວຽກງານສື່ມວນຊົນລາວ. ຕະຫຼອດໄລຍະ 76 ປີ, ກອງປະຊຸມຈັດຂຶ້ນພາຍໃຕ້ຫົວຂໍ້ ເພີ່ມທະວີບົດບາດການນຳພາຂອງພັກ, ພັດທະນາວຽກງານຂອງສື່ມວນຊົນ ໃຫ້ຫັນປ່ຽນສູ່ຄຸນນະພາບໃໝ່ຢ່າງແຂງແຮງ. ໃນກອງປະຊຸມຄັ້ງນີ້, ບັນດານັກຂ່າວຈາກຫຼາຍພາກສ່ວນ ກໍໄດ້ນຳເອົາຂໍ້ມູນຂ່າວສານເນື້ອໃນຂອງກອງປະຊຸມ ຜັນຂະຫຍາຍອອກສູ່ສາຍຕາສັງຄົມ ໃຫ້ຮັບຮູ້ກັນຢ່າງກວ້າງຂວາງ. ໃນໂອກາດນີ້, ທ່ານ ສຸລິໂຍ ແສງງາມ, ຫົວໜ້າໜ່ວຍງານຂ່າວອອນລາຍ ໜັງສືພິມວຽງຈັນໃໝ່ ໄດ້ໃຫ້ສຳພາດວ່າ ຕົນເອງມີຄວາມຮູ້ສຶກພູມໃຈທີ່ໄດ້ເຂົ້າຮ່ວມຮັບໃຊ້ກອງປະຊຸມຄັ້ງນີ້, ພ້ອມທັງຈະນຳເອົາເນື້ອໃນກອງປະຊຸມໄປຜັນຂະຫຍາຍໃນວຽກງານຂອງຕົນໃຫ້ມີປະສິດທິພາບ, ມີຜົນສຳເລັດ, ສ້າງການພັດທະນາວຽກງານຂ່າວອອນລາຍດ້ວຍຫຼາຍຮູບຫຼາຍສີ, ໂດຍສະເພາະການໝູນໃຊ້ປັນຍາປະດິດ AI ໃຫ້ເປັນປະໂຫຍດຕໍ່ວຽກງານ ແລະ ກະຈາຍຂ່າວສູ່ສັງຄົມຢ່າງຖືກຕ້ອງ, ວ່ອງໄວ ແລະ ທັນການ. ປັດຈຸບັນນີ້ສື່ເຮົາກຳລັງຢູ່ໃນການຫັນປ່ຽນເປັນທັນສະໄໝເນາະ. ສຳລັບຕົວຂ້າພະເຈົ້າເອງກໍພະຍາຍາມໃນການສຶກສາຮ່ຳຮຽນ, ໂດຍສະເພາະແມ່ນການຮຽນຮູ້ເອົາວິຊາຂອງນັກຂ່າວກ່ຽວກັບການຫັນໄປສູ່ດິຈິຕອນນີ້, ເພາະວ່າສື່ປັດຈຸບັນນີ້ມັນເລີ່ມການນຳໃຊ້ຍຸກດິຈິຕອນນີ້ຫຼາຍ, ອາດຈະເປັນສື່ອອນລາຍຫຼາຍກວ່າເນາະ, ສື່ສິ່ງພິມນີ້ກໍອາດຈະເປັນໄປໄດ້, ແຕ່ວ່າກໍຈະລົດລົງເນາະ, ແຕ່ວ່າເຮົາມາຫັນໃສ່ສື່ອອນລາຍນີ້ຫຼາຍກວ່າເນາະ. ຍິ່ງປັດຈຸບັນແຮ່ງມີປັນຍາປະດິດເຂົ້າມາ ກໍຄື AI ຫັ້ນເນາະ, ຕົວນີ້ເຮົາກໍຕ້ອງໄດ້ຮຽນຮູ້ຫຼາຍ. ຕົວນີ້ເຮົາ ເພາະວ່າ AI ນີ້ສາມາດຊ່ວຍໃຫ້ເຮົາເຮັດໃນການສ້າງເນື້ອໃນ, ສ້າງວິດີໂອ ທີ່ວ່າສາມາດຫຼຸດເວລາເຮົາລົງໄດ້ເປັນຢ່າງດີເນາະ. ຈັ່ງຊັ້ນລະ ຂ້າພະເຈົ້າກໍພະຍາຍາມໃນການຮຽນຮູ້ຕົວນີ້ ເພື່ອພັດທະນາສື່ໃຫ້ເຮົາ, ເພື່ອພັດທະນາວຽກງານສື່ຢູ່ໃນອົງກອນຂອງຂ້າພະເຈົ້າຫັ້ນ ໃຫ້ມີການຂະຫຍາຍຕົວຂຶ້ນຕື່ມ. ກອງປະຊຸມຄັ້ງນີ້, ທ່ານນາງ ຄອນສະຫວັນ ສະຕິປັນຍາ ຮັບຜິດຊອບວຽກງານຂ່າວໂທລະພາບປ້ອງກັນຄວາມສະຫງົບ ໄດ້ໃຫ້ສຳພາດວ່າ ຕົນຈະສູ້ຊົນບຸກບືນເຮັດໜ້າທີ່ກະຈາຍຂໍ້ມູນຂ່າວສານທີ່ມີຄຸນນະພາບໄປສູ່ປະຊາຊົນ, ໂດຍສະເພາະຈະນຳເອົາບັນດາມະຕິຄຳສັ່ງຕ່າງໆຂອງພັກ, ລະບຽບກົດໝາຍຂອງລັດ, ໂຄສະນາໃຫ້ສັງຄົມຮັບຮູ້ເຂົ້າໃຈ, ກະຈາຍຄວາມຮູ້ວຽກງານປ້ອງກັນຄວາມສະຫງົບໃຫ້ທົ່ວເຖິງ, ເພື່ອໃຫ້ສັງຄົມຮູ້ເຖິງກົນອຸບາຍຂອງກຸ່ມຄົນບໍ່ດີ. ໃນໄລຍະຕະຫຼອດ 76 ປີ ທີ່ວ່າວຽກງານສື່ມວນຊົນຂອງພວກເຮົາໄດ້ມີການຈັດຕັ້ງປະຕິບັດມາ ແລະ ປີນີ້ກໍເປັນປີທຳອິດທີ່ໄດ້ມີການຈັດກອງປະຊຸມສະຫຼຸບວຽກງານດັ່ງກ່າວຂຶ້ນ. ໂດຍສະເພາະໃນຊ່ວງໄລຍະປັດຈຸບັນນີ້ເນາະ ກໍຖືວ່າເປັນຊ່ວງໄລຍະສຸມໃສ່ໃນການຫັນເປັນທັນສະໄໝ, ເຊິ່ງວ່າສື່ຂອງເຮົາກໍໄດ້ມີການຫັນປ່ຽນເພື່ອໃຫ້ທັນກັບຍຸກທັນສະໄໝ, ໂດຍສະເພາະກໍໃນຂົງເຂດວຽກງານປ້ອງກັນຄວາມສະຫງົບ. ທາງສື່ວຽກງານປ້ອງກັນຄວາມສະຫງົບກໍໄດ້ເອົາໃຈໃສ່ໃນການນຳສະເໜີກ່ຽວກັບມະຕິ ຫຼືວ່ານະໂຍບາຍຂອງພັກຂອງລັດ ແລະ ການນຳສະເໜີກ່ຽວກັບບັນດາປາກົດການຍໍທໍ້ຕ່າງໆທີ່ເກີດຂຶ້ນໃນສັງຄົມ. ເຊິ່ງປັດຈຸບັນການໃຊ້ສື່ສັງຄົມອອນລາຍເນາະ ໄດ້ເປັນອີກບົດບາດໜຶ່ງໃນການດຳລົງຊີວິດຂອງປະຊາຊົນ, ເຮັດໃຫ້ມີທັງຂໍ້ດີ ແລະ ກະສິ່ງທ້າທາຍຫຼາຍໆຢ່າງທີ່ເປັນວຽກງານຂອງສື່ມວນຊົນເຮົາໃນການນຳສະເໜີໃຫ້ສັງຄົມໄດ້ຮັບຮູ້ກ່ຽວກັບຜົນຮ້າຍຜົນເສຍແນວໃດ. ສະນັ້ນໃນປັດຈຸບັນກອງປະຊຸມຄັ້ງນີ້ກໍຖືເປັນອີກອັນໜຶ່ງໃນການທີ່ວ່າຈະຍົກບົດບາດໃນການນຳສະເໜີຂ່າວເນາະ ທາງດ້ານໃຫ້ມີຄວາມທັນສະໄໝ ແລະ ກະທັນກັບຍຸກໃນປັດຈຸບັນນີ້. ນອກນີ້ ນາງ ສາວະພາ ກິມະນີວົງ ນັກຂ່າວໜັງສືພິມຂ່າວສານປະເທດລາວ ກໍໃຫ້ສຳພາດວ່າ ດີໃຈ ແລະ ພູມໃຈຫຼາຍທີ່ໄດ້ເຂົ້າຮ່ວມກອງປະຊຸມ, ຖືເປັນການຍົກບົດບາດກະຕຸກຊຸກຍູ້ການພັດທະນາສື່ມວນຊົນໃຫ້ໄປສູ່ຄວາມທັນສະໄໝ ແລະ ມີຄຸນນະພາບຂຶ້ນອີກຂັ້ນ ແລະ ຕົນຈະສືບຕໍ່ພັດທະນາວຽກງານຮັບຜິດຊອບໃຫ້ດີຂຶ້ນເລື້ອຍໆ ແລະ ກະຈາຍຂໍ້ມູນຂ່າວສານທີ່ເປັນປະໂຫຍດ, ຕອບຕ້ານຂ່າວທີ່ບິດເບືອນ, ສ້າງຄວາມເຂົ້າໃຈຜິດຕໍ່ສັງຄົມໃຫ້ໝົດໄປເທື່ອລະກ້າວ. ກອງປະຊຸມຄັ້ງນີ້ຖືວ່າເປັນບາດລ້ຽວອັນສຳຄັນໃນການພັດທະນາບຸກຄະລາກອນສື່ມວນຊົນຂອງພວກເຮົາເນາະ ໃຫ້ກ້າວເຂົ້າສູ່ທັນສະໄໝ. ຜ່ານການຮັບຟັງເນື້ອໃນກອງປະຊຸມເນາະ ຂ້າພະເຈົ້າເຫັນໄດ້ວ່າຈະໄດ້ນຳເອົາເນື້ອໃນກອງປະຊຸມນັ້ນມາພັດທະນາຕົນເອງ ກໍຄືເຂົ້າໃນວຽກງານສື່ຕົວເອງເນາະ ໃຫ້ພັດທະນາຕົນເອງໃຫ້ດີຂຶ້ນເລື້ອຍໆ. ທ່ານນາງ ເພັດຈິນດາ ໄຊຍະວົງ ຜູ້ຮັບຜິດຊອບວຽກງານຢູ່ກົມສື່ມວນຊົນ ຄະນະໂຄສະນາອົບຮົມສູນກາງໄດ້ໃຫ້ສຳພາດວ່າ ພາກພູມໃຈເປັນຢ່າງຍິ່ງທີ່ໄດ້ເຂົ້າຮ່ວມກອງປະຊຸມທີ່ມີຄວາມໝາຍຄວາມສຳຄັນຂອງສື່ມວນຊົນຄັ້ງນີ້. ຜ່ານການຮັບຟັງເນື້ອໃນຈິດໃຈກອງປະຊຸມ, ຖືໄດ້ວ່າເປັນບາດລ້ຽວອັນດີຕໍ່ວຽກງານຂ່າວກໍຄືສື່ມວນຊົນ, ເຊິ່ງຄາດວ່າຈະເປັນການຍົກສູງພາລະບົດບາດຂອງສື່ລາວໃຫ້ກ້າວຂຶ້ນ ແລະ ພັດທະນາວຽກງານດັ່ງກ່າວໃຫ້ມີຄວາມທັນສະໄໝ, ແຂງແຮງ, ສູ່ຄຸນນະພາບ. ຜ່ານການຮັບຟັງເນື້ອໃນກອງປະຊຸມແລ້ວ, ຂ້າພະເຈົ້າຄິດວ່າວຽກງານສື່ມວນຊົນຈະໄດ້ຮັບການພັດທະນາໃຫ້ມີຄວາມທັນສະໄໝເຂັ້ມແຂງ, ທຽບທັນກັບຍຸກທັນສະໄໝ ແລະ ຈະມີການພັດທະນາຍິ່ງຂຶ້ນໄປໃນວຽກງານດ້ານສື່ມວນຊົນ. ເວົ້າລວມແລ້ວ, ຢືນຢູ່ຕໍ່ໜ້າສະພາບໃໝ່, ມັນໄດ້ເລັ່ງທວງໃຫ້ຖັນແຖວນັກຂ່າວລາວຕ້ອງມີທັດສະນະຫຼັກໝັ້ນການເມືອງຈະແຈ້ງ, ສະດຸ້ງໄວຕໍ່ສະພາບການ, ມີຄວາມຊຳນານໃນດ້ານວິຊາການ, ມັກຄົ້ນຄິດຄົ້ນຄວ້າແນວທາງນະໂຍບາຍຂອງພັກ, ກົດໝາຍ ແລະ ນິຕິກຳ, ກໍຄືແຜນພັດທະນາເສດຖະກິດຂອງຊາດຂອງທ້ອງຖິ່ນ ແລະ ບັນຫາອື່ນ, ເພື່ອນຳເອົາຂໍ້ມູນຂ່າວສານທີ່ຖືກຕ້ອງ, ມີປະໂຫຍດສູ່ສັງຄົມ, ເຊັ່ນຄຳເວົ້າຂອງທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ປະທານປະເທດ ໄດ້ໃຫ້ທິດຊີ້ນຳວ່າ ໃຫ້ນັກຮົບສື່ມວນຊົນລາວເປັນຜູ້ກ້າປາກອອກແສງ, ຜູ້ຮູ້ແທງຈິດໃຈ, ຜູ້ສະດຸ້ງໄວເມື່ອອ່ານ, ຜູ້ຮູ້ຜ່ານອຸປະສັກ, ຜູ້ທີ່ຮັກຄວາມຈິງ, ຜູ້ທີ່ຍິງຖືກເປົ້າ. ກອງປະຊຸມຈັດຂຶ້ນໃນວັນທີ 17 ກໍລະກົດ 2026 ທີ່ສານປະຊາຊົນນະຄອນຫຼວງວຽງຈັນ, ໂດຍການເປັນປະທານຂອງທ່ານ ສົມສະຫວາດ ກົມໄຊຊະນະ ຮອງປະທານສານປະຊາຊົນນະຄອນຫຼວງວຽງຈັນ, ມີຫົວໜ້າຄະນະສານ, ຜູ້ພິພາກສາສານເຂດ ແລະ ພະນັກງານອ້ອມຂ້າງສານນະຄອນຫຼວງວຽງຈັນເຂົ້າຮ່ວມ. ທ່ານນາງ ສຸພາມາດ ແສນສາມາດມູນຕີ ຮອງປະທານສານປະຊາຊົນນະຄອນຫຼວງວຽງຈັນ ໄດ້ລາຍງານວ່າ ໃນໄລຍະຜ່ານມາ, ສານປະຊາຊົນນະຄອນຫຼວງວຽງຈັນ ກໍໄດ້ເອົາໃຈໃສ່ປັບປຸງກົນໄກ ແລະ ມີແບບແຜນການດຳເນີນຄະດີຢ່າງຕໍ່ເນື່ອງ, ລຽນຕິດດ້ວຍການແນະນຳຊຸກຍູ້ ແລະ ແລກປ່ຽນຄວາມຄິດຄວາມເຫັນໃນກອງປະຊຸມວິຊາການ, ເຮັດໃຫ້ການພິຈາລະນາຄະດີມີຄວາມວ່ອງໄວ, ທັງຮັບປະກັນຄວາມຄົບຖ້ວນຮອບດ້ານ ແລະ ພາວະວິໄສ, ໄດ້ເອົາໃຈໃສ່ກ່ຽວກັບກົນໄກການປະສານສົມທົບໃນການເກັບກຳຂໍ້ມູນຫຼັກຖານ, ການຄົ້ນຄວ້າບັນດາຄະດີທີ່ມີຄວາມຫຍຸ້ງຍາກສັບສົນ ຫຼື ບາງບັນຫາທີ່ບໍ່ທັນເອກະພາບທາງດ້ານກົດໝາຍ ກັບບັນດາພາກສ່ວນຂະແໜງການທີ່ກ່ຽວຂ້ອງ ເພື່ອໃຫ້ມີຄວາມກະຈ່າງແຈ້ງ ແລະ ຫາວິທີແກ້ໄຂໃຫ້ສອດຄ່ອງກັບເຫດການຕົວຈິງ ແລະ ກົດໝາຍ. ໄດ້ເອົາໃຈໃສ່ຊຸກຍູ້ ແລະ ຕິດຕາມການນຳໃຊ້ ແລະ ການປະຕິບັດກົດໝາຍຂອງສານຂັ້ນລຸ່ມ ໃຫ້ມີຄວາມຖືກຕ້ອງ, ໂດຍໄດ້ມີການແລກປ່ຽນບົດຮຽນພາຍໃນກົມກອງ, ແລກປ່ຽນບົດຮຽນກັບສານເຂດ, ເຊິ່ງໄດ້ເຮັດໃຫ້ການແກ້ໄຂຄະດີມີຄວາມວ່ອງໄວ ແລະ ຮັບປະກັນໃຫ້ການດຳເນີນຄະດີມີຄວາມຖືກຕ້ອງຕາມຄວາມເປັນຈິງ ແລະ ກົດໝາຍ. ນອກນີ້, ສານປະຊາຊົນນະຄອນຫຼວງວຽງຈັນຍັງໄດ້ລົງຕັດສິນເຄື່ອນທີ່ຢູ່ຄ້າຍຄຸມຂັງດັດສ້າງ ປກສ ນະຄອນຫຼວງວຽງຈັນ ນາໂນ, ຄ້າຍຄຸມຂັງດັດສ້າງພາກກາງ ຕານປ່ຽວ ແລະ ຄ້າຍຄຸມຂັງພາກກາງໂພນຕ້ອງ. ສະຖິຕິ 6 ເດືອນຕົ້ນປີ 2026 ສາມາດສະຫຼຸບໄດ້ດັ່ງນີ້. ຄະດີທີ່ຄ້າງມາທັງໝົດຂອງສານປະຊາຊົນນະຄອນຫຼວງວຽງຈັນ ແລະ ສານປະຊາຊົນທັງສີ່ເຂດ ມີທັງໝົດ 1,856 ເລື່ອງ, ເຂົ້າໃໝ່ 1,593 ເລື່ອງ, ລວມ 3,449 ເລື່ອງ, ແກ້ໄຂໄດ້ແລ້ວ 1,455 ເລື່ອງ, ເທົ່າກັບ 42.19 ສ່ວນຮ້ອຍຂອງການແກ້ໄຂຄະດີທັງໝົດ, ເຊິ່ງປັດຈຸບັນຍັງຄ້າງ 1,994 ເລື່ອງ, ໃນນັ້ນໂຈະ 11 ເລື່ອງ, ຂໍອຸທອນ 123 ເລື່ອງ ແລະ ຂໍລົບລ້າງໜຶ່ງເລື່ອງ. ຄະດີທີ່ພົ້ນເດັ່ນໃນນະຄອນຫຼວງວຽງຈັນ, ຄະດີແພ່ງແມ່ນຂໍ້ຂັດແຍ່ງກຳມະສິດທີ່ດິນ, ສ່ວນຄະດີອາຍາແມ່ນຄ້າຂາຍຢາເສບຕິດ, ລັກຊັບ ແລະ ສໍ້ໂກງຊັບພົນລະເມືອງ, ຄະດີການຄ້າ, ສັນຍາກູ້ຢືມ, ຄະດີຄອບຄົວແມ່ນສາຍຜົວເມຍ, ຄະດີເດັກແມ່ນຄອບຄອງເພື່ອເສບ ແລະ ລັກຊັບ, ຂໍອະໄພທ່ານຜູ້ຊົມ, ລັກຊັບ. ສຳລັບທິດທາງແຜນການໃນຕໍ່ໜ້າ ແມ່ນຈະໄດ້ສືບຕໍ່ເອົາໃຈໃສ່ນຳພາຊີ້ນຳການຕັດສິນພິພາກສາຄະດີໃຫ້ຖືກຕ້ອງຕາມຂໍ້ມູນຫຼັກຖານ ແລະ ກົດໝາຍ, ຈຶ່ງຈະຮັດ, ຂໍອະໄພທ່ານຜູ້ຊົມ, ຈຶ່ງຈະເຮັດຄູ່ຄວາມຍອມຮັບຕໍ່ການຕັດສິນພິພາກສາຂອງສານ, ຍອມຮັບ ແລະ ເຊື່ອຖືຕໍ່ສະຖາບັນຕຸລາການ. ໃນກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ໄດ້ຍົກໃຫ້ເຫັນການພັດທະນາເສດຖະກິດແຫ່ງຊາດ, ເຊິ່ງໃນຕະຫຼອດໄລຍະ 6 ເດືອນຕົ້ນປີ 2026 ຜ່ານມາ, ລັດຖະບານໄດ້ສຸມໃສ່ໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ເຮັດໃຫ້ການປະຕິບັດແຜນງົບປະມານແຫ່ງລັດ, ການເກັບລາຍຮັບໄດ້ 44,956 ຕື້ກີບ, ເທົ່າກັບ 54 ສ່ວນຮ້ອຍຂອງແຜນການ, ເມື່ອທຽບໃສ່ໄລຍະດຽວກັນເພີ່ມຂຶ້ນ 19 ສ່ວນຮ້ອຍ, ເປັນເງິນປະມານ 7,198 ຕື້ກີບ, ໂດຍໄດ້ສຸມໃສ່ປະຕິບັດຕາມມາດຕະການຕ່າງໆ ເພື່ອໃຫ້ໄດ້ຕາມແຜນການ ຫຼື ເກີນແຜນທີ່ສະພາແຫ່ງຊາດຮັບຮອງ ແລະ ແຜນການປະຕິບັດໃນ 6 ເດືອນຕົ້ນປີ, ສາມາດເຮັດໃຫ້ລາຍຮັບມີທ່າອ່ຽງເພີ່ມຂຶ້ນ. ສ່ວນທາງດ້ານເສດຖະກິດມີການເຕີບໂຕ ແລະ ຂະຫຍາຍຕົວໃນລະດັບ 5 ສ່ວນຮ້ອຍ, ສະເລ່ຍມູນຄ່າໃນປີເກືອບ 200,000 ຕື້ກີບ ຫຼື ເທົ່າກັບ 48 ສ່ວນຮ້ອຍຂອງແຜນການ. ໃນນີ້ຂະແໜງກະສິກຳສາມາດຂະຫຍາຍຕົວ 4.3 ສ່ວນຮ້ອຍ, ກວມເອົາ 17.4 ສ່ວນຮ້ອຍຂອງ GDP, ຂະແໜງອຸດສາຫະກຳຂະຫຍາຍຕົວ 5.1 ສ່ວນຮ້ອຍ, ກວມເອົາ 35 ສ່ວນຮ້ອຍຂອງ GDP, ຂະແໜງບໍລິການຂະຫຍາຍຕົວ 5.3 ສ່ວນຮ້ອຍ, ກວມເອົາ 37.2 ສ່ວນຮ້ອຍຂອງ GDP ແລະ ພາສີອາກອນຜະລິດຕະພັນສຸດທິຂະຫຍາຍຕົວ 4.9 ສ່ວນຮ້ອຍ, ກວມເອົາ 10.5 ສ່ວນຮ້ອຍຂອງ GDP. ສ່ວນທາງດ້ານແຜນເງິນຕາແມ່ນໄດ້ດຳເນີນນະໂຍບາຍເງິນຕາແບບປະສົມປະສານ ໂດຍການປັບຫຼຸດອັດຕາດອກເບ້ຍພື້ນຖານຂອງທະນາຄານແຫ່ງ ສປປ ລາວ ສະກຸນເງິນກີບຈາກລະດັບ 8.5 ສ່ວນຮ້ອຍຕໍ່ປີ ມາເປັນ 8 ສ່ວນຮ້ອຍຕໍ່ປີ. ອັດຕາເງິນເຟີ້ 6 ເດືອນຕົ້ນປີຢູ່ໃນລະດັບ 8 ສ່ວນຮ້ອຍ ແລະ ຄ່າເງິນກີບເຫັນວ່າຍັງມີສະຖຽນລະພາບ, ເປັນຕົ້ນແມ່ນດັດຊະນີເງິນກີບສະເລ່ຍ 6 ເດືອນຕົ້ນປີອ່ອນຄ່າ 3.9 ສ່ວນຮ້ອຍ ເມື່ອທຽບໃສ່ໄລຍະດຽວກັນຂອງປີ 2025. ສ່ວນການແກ້ໄຂບັນຫາຢາເສບຕິດໃນຂອບເຂດທົ່ວປະເທດ ສາມາດມ້າງໄດ້ 1,700 ກວ່າເລື່ອງ, ກັກຕົວພວກຖືກຫາໄດ້ 4,025 ຄົນ, ພ້ອມທັງຍຶດຂອງກາງປະເພດຢາເສບຕິດໄດ້ຈຳນວນຫຼາຍ ແລະ ຍັງສາມາດແກ້ໄຂກຸ່ມແກ້ງສໍ້ໂກງຊັບທາງເອເລັກໂຕນິກ ຫຼື ອາຊະຍາກຳທາງໄຊເບີໄດ້ທັງໝົດ 44 ຄັ້ງ ແລະ ກັກຕົວພວກຖືກຫາໄດ້ 4,400 ກວ່າຄົນ. ກອງປະຊຸມດັ່ງກ່າວ ພາຍໃຕ້ການເປັນປະທານຂອງສະຫາຍ ຄຳສວຍ ອຸ່ນດາລາ ເລຂາຄະນະບໍລິຫານງານພັກເມືອງນາຊາຍທອງ, ເປັນກຽດເຂົ້າຮ່ວມຂອງສະຫາຍ ພົນຈັດຕະວາ ໂສພາວັນ ທຳມະເທວາ ກຳມະການປະຈຳພັກນະຄອນຫຼວງວຽງຈັນ, ຫົວໜ້າການເມືອງກອງບັນຊາການທະຫານນະຄອນຫຼວງ. ໃນພິທີໄດ້ຕີລາຄາການນຳພາຊີ້ນຳວຽກງານຮອບດ້ານຂອງອົງຄະນະພັກເມືອງສັງທອງໃນໄລຍະ 6 ເດືອນຕົ້ນປີ 2026 ແລະ ວາງທິດທາງແຜນການ 6 ເດືອນທ້າຍປີ, ເຊິ່ງເມືອງສັງທອງມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ເສດຖະກິດເຖິງວ່າຈະບໍ່ພົບຄວາມຫຍຸ້ງຍາກບາງດ້ານ, ແຕ່ກໍໄດ້ຮັບການແກ້ໄຂດ້ວຍຫຼາຍມາດຕະການ. ການສຸມໃສ່ສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່, ເຊິ່ງກາຍເປັນປັດໄຈພື້ນຖານໃຫ້ແກ່ການພັດທະນາເສດຖະກິດສັງຄົມຂອງເມືອງ, ມີຫຼາຍຄາດໝາຍສາມາດບັນລຸຕາມແຜນການທີ່ໄດ້ກຳນົດໄວ້. ການຜະລິດສິນຄ້າໄດ້ມີການຂະຫຍາຍຕົວ, ການປຸງແຕ່ງຜົນຜະລິດກະສິກຳຂັ້ນຕົ້ນໄດ້ມີຂະບວນການເກີດຂຶ້ນ. ພື້ນຖານໂຄງລ່າງແມ່ນໄດ້ຮັບການປັບປຸງເພື່ອຕອບສະໜອງຄວາມຕ້ອງການໃນການຄ້າ, ການລົງທຶນ ແລະ ການບໍລິການໃຫ້ນັບມື້ຂະຫຍາຍຕົວເພີ່ມຂຶ້ນ. ການດຶງດູດ ແລະ ສົ່ງເສີມການລົງທຶນຂອງພາກເອກະຊົນທັງພາຍໃນ ແລະ ຕ່າງປະເທດ ໄດ້ຮັບການປັບປຸງຂອດການບໍລິການໃຫ້ສະດວກວ່ອງໄວຂຶ້ນ. ການສ້າງຄວາມເຂັ້ມແຂງວິສາຫະກິດໄດ້ມີທ່າກ້າວໃໝ່ທີ່ດີຂຶ້ນ, ມີໜໍ່ແໜງອຸດສາຫະກຳປຸງແຕ່ງໄດ້ເລີ່ມຂະຫຍາຍຕົວເພີ່ມຂຶ້ນ. ພື້ນຖານຊີວິດການເປັນຢູ່ຂອງປະຊາຊົນໄດ້ຮັບການຍົກລະດັບຂຶ້ນ. ຄວາມທຸກຍາກຂອງປະຊາຊົນໄດ້ຮັບການແກ້ໄຂຢ່າງຕໍ່ເນື່ອງ. ການຫັນການຜະລິດໄປສູ່ທັນສະໄໝໃນຂົງເຂດກະສິກຳ, ອຸດສາຫະກຳ, ການບໍລິການ ແລະ ການບໍລິຫານຄຸ້ມຄອງລັດໄດ້ຮັບການຈັດຕັ້ງປະຕິບັດຢ່າງຕັ້ງໜ້າ ແລະ ກວ້າງຂວາງ. ການຈັດເກັບລາຍຮັບເຂົ້າງົບປະມານໄດ້ທັງໝົດ 6.2 ຕື້ກີບ, ເທົ່າກັບ 24 ສ່ວນຮ້ອຍ, ທຽບໃສ່ແຜນປີທີ່ຜ່ານມາແມ່ນເພີ່ມຂຶ້ນ 78 ສ່ວນຮ້ອຍ. ໃນນັ້ນລາຍຮັບຈາກສ່ວຍສາອາກອນ 4.72 ຕື້ກີບ, ລາຍຮັບຈາກຊັບສິນຂອງລັດ 1.54 ຕື້ກີບ. ເນື້ອທີ່ປູກເຂົ້ານາແຊງປະຕິບັດໄດ້ 308 ເຮັກຕາ, ທຽບໃສ່ແຜນການປະຕິບັດໄດ້ 95 ສ່ວນຮ້ອຍ, ຜົນຜະລິດ 1,374 ໂຕນ, ສະມັດຕະພາບ 4.46 ໂຕນຕໍ່ເຮັກຕາ. ຊຸກຍູ້ການປູກເຂົ້ານາປີສຳເລັດ 2,115 ເຮັກຕາ, ໄດ້ຮັບການອະນຸມັດທຶນຈາກລັດຖະບານຈຳນວນ 28 ໂຄງການ, ມູນຄ່າ 126.61 ຕື້ກີບ. ໃນນັ້ນໂຄງການສືບຕໍ່ 15 ໂຄງການ, ສະເໜີໃໝ່ສອງໂຄງການ ແລະ ຊຳລະໜີ້ສິນ 11 ໂຄງການ, ໄດ້ຮັບການລົງທຶນຊ່ວຍເຫຼືອເພື່ອການພັດທະນາ ທັງໝົດ 14 ໂຄງການ, ມູນຄ່າ 790.41 ລ້ານກີບ, ເຊິ່ງທຶນດັ່ງກ່າວສຸມໃສ່ວຽກງານສາທາລະນະສຸກ, ການສຶກສາ ແລະ ການສ້າງອາຊີບໃຫ້ຊຸມຊົນບາງບ້ານ. ທົ່ວເມືອງມີການລົງທຶນຂອງພາກເອກະຊົນພາຍໃນ ແລະ ຕ່າງປະເທດ 29 ໂຄງການ, ມູນຄ່າການລົງທຶນ 914.7 ຕື້ກີບ. ສ່ວນທຶນດັ່ງກ່າວແມ່ນຈະສຸມໃສ່ການຂຸດຄົ້ນແຮ່, ການບໍລິການ ແລະ ການທ່ອງທ່ຽວທຳມະຊາດ. ໃນວັນທີ 2 ກໍລະກົດ 2026 ຜ່ານມານີ້, ເຈົ້າໜ້າທີ່ຕຳຫຼວດກອງບັນຊາການ ປກສ ແຂວງວຽງຈັນ ໄດ້ຮັບຂໍ້ມູນຈາກພົນລະເມືອງດີວ່າ ມີຄົນຕ່າງປະເທດຈຳນວນໜຶ່ງໄດ້ພັກຢູ່ຂອບເຂດບ້ານຫ້ວຍສະເຫງົາ ເມືອງວັງວຽງ ແຂວງວຽງຈັນ ເພື່ອເປັນບ່ອນເຄື່ອນໄຫວກະທຳຜິດກົດໝາຍ. ຈາກນັ້ນເຈົ້າໜ້າທີ່ຕຳຫຼວດຈຶ່ງໄດ້ເຂົ້າກວດຄົ້ນເຄຫະສະຖານເຮືອນພັກດັ່ງກ່າວ, ພົບເຫັນຄົນຕ່າງປະເທດຈຳນວນ 10 ຄົນ ສັນຊາດຈີນ, ເຊິ່ງໄດ້ເຄື່ອນໄຫວກໍ່ອາຊະຍາກຳທາງລະບົບອິນເຕີເນັດ ຫຼື ຄອລເຊັນເຕີ. ຜ່ານການສືບສວນສອບສວນ ພວກກ່ຽວໄດ້ໃຫ້ການຕໍ່ເຈົ້າໜ້າທີ່ວ່າ ພວກກ່ຽວໄດ້ລັກລອບເດີນທາງເຂົ້າມາ ສປປ ລາວ ຜ່ານຊ່ອງທາງທຳມະຊາດ ແລ້ວເດີນທາງມາພັກເຊົາຢູ່ບ້ານພັກດັ່ງກ່າວ ເພື່ອໃຊ້ເປັນສະຖານທີ່ສໍ້ໂກງທາງໂທລະຄົມ. ໂດຍພວກກ່ຽວໄດ້ໃຊ້ຮູບແບບການຕັ້ງເຟສບຸກຂຶ້ນມາຫຼາຍໆໂປຣໄຟລ໌ ແລ້ວເອົາຮູບບຸກຄົນອື່ນໃນອິນເຕີເນັດມາໃສ່ໂປຣໄຟລ໌. ຫຼັງຈາກນັ້ນໄດ້ແອັດຂໍເປັນໝູ່ນຳບຸກຄົນຕ່າງໆ ແລ້ວສົ່ງຂໍ້ຄວາມໄປເພື່ອສ້າງຄວາມລຶ້ງເຄີຍ ແລ້ວຊັກຊວນໃຫ້ລົງທຶນໃນບໍລິສັດທີ່ບໍ່ມີຕົວຕົນ. ຜ່ານການກວດກາພົບເຄື່ອງມືເອເລັກໂຕຣນິກຄອມພິວເຕີໂນ້ດບຸກແປດໜ່ວຍ, ໂທລະສັບມືຖື 25 ໜ່ວຍ, ບັດປະຈຳຕົວປະຊາຊົນຈີນສອງບັດ, ບັດແຮງງານກຳປູເຈຍສອງບັດ ແລະ ເຄື່ອງມືອື່ນໆຈຳນວນຫຼາຍລາຍການ ທີ່ນຳໃຊ້ເຂົ້າໃນການເຄື່ອນໄຫວກະທຳຜິດ. ເຈົ້າໜ້າທີ່ຕຳຫຼວດວິຊາສະເພາະຈຶ່ງໄດ້ກັກຕົວພວກກ່ຽວ ພ້ອມດ້ວຍເອກະສານ ແລະ ເຄື່ອງມືເອເລັກໂຕຣນິກຕ່າງໆ ເພື່ອໄປດຳເນີນການສືບສວນສອບສວນຕາມລະບຽບກົດໝາຍ. ພາຍຫຼັງກວດສຳເລັດ, ກອງບັນຊາການ ປກສ ແຂວງວຽງຈັນ ໄດ້ມອບຕົວຜູ້ຖືກຫາ ແລະ ເຄື່ອງມືເອເລັກໂຕຣນິກຈຳນວນດັ່ງກ່າວ ໃຫ້ກົມໃຫຍ່ສັນຕິບານ ກະຊວງປ້ອງກັນຄວາມສະຫງົບ ສືບຕໍ່ດຳເນີນຕາມຂັ້ນຕອນກົດໝາຍໃນຂັ້ນຕໍ່ໄປ.